ໄປເບິ່ງເຕັນຂອງຄູບາອາຈານແຕ່ລະອົງ. ມື້ນີ້ພັກຢູ່ວັດພະທາດຈອມປິງເນາະ, ມາຮອດຈັງຫວັດລຳປາງລະ. ຕອນນີ້ກຳລັງ ວັນທີ 25 ມັນອອກເດີນເນາະ, ທີ 25 ອອກເດີນ. ໄປເບິ່ງພາບບັນຍາກາດເຕັນແຕ່ລະອົງ. ນີ້ກໍເຕັນຫັກ ແປງເຕັນໃໝ່ເນາະ, ແຕ່ລະອົງເພິ່ນແປງຢູ່ ແປງເຕັນໃໝ່, ເຕັນມັນຫັກ ເຕັນຫັກກໍພໍເພິ່ນກໍຊື້ເຕັນໃໝ່ ຊື້ເຕັນໃໝ່ມາໃສ່. ເຕັນເກົ່າມັນນັ້ນບໍ່ດີປານໃດ ມັນຢາກຫັກ, ເຕັນເກົ່າມັນຫັກເນາະ. ຈົວຊ່ວຍ ຈົວ ເຕັນເກົ່າ ກໍເຕັນເກົ່າເນາະ ຫັກ ມັນຢາກຫັກແດ່ລະ ເຕັນເກົ່າຫັກ. ມີຫຍັງ? ມີຜ້າສະບົງບໍ່? ຕົວນີ້ຜ້າສະບົງ ຕາຜ້າສະບົງເນາະ. ຊິພາໄປເບິ່ງວັດຖຸບໍ່? ໄປເບິ່ງພະເກົ່າແກ່ເນາະ, ພະເກົ່າແກ່. ນີ້ ຢູ່ນີ້ເປັນວັດ ວັດພະທາດຈອມປິງ ເປັນວັດເກົ່າແກ່ເນາະ, ວັດເກົ່າແກ່ ສະຖານທີ່ເກົ່າແກ່ ພັນກວ່າປີແລ້ວ ສະຖານທີ່ແຫ່ງນີ້ເນາະ. ນີ້ຂຶ້ນຊື່ວ່າເປັນເມືອງມໍລະດົກໂລກລະ. ມາຮອດສະຖານທີ່ລະ ນີ້ ເປັນສະຖານທີ່ເກົ່າແກ່ ວັດຖຸບູຮານ ມີພະມີຫຍັງ ໂອ້ ພະຂອງພະເຄື່ອງ. ນີ້ເພິ່ນໃສ່ຕູ້ແກ້ວໄວ້ ນີ້ກໍເປັນສະໄໝຂອງເກົ່າແກ່ ແມ່ນບໍ່ນັ້ນ ສະໄໝ. ເບິ່ງຂ້າງໃນ ເປີດໃຫ້ເຂົ້າຊົມເບິ່ງເນາະ, ເປີດໃຫ້ຊົມເບິ່ງ. ນີ້ຂອງເກົ່າແກ່ ວັດຖຸບູຮານເນາະ, ສະໄໝນີ້ກໍເປັນຢົກ ຢົກແກ້ວ. ໂອ້ ຄູບາອາຈານ ໃບລານເຕັມຕູ້ ໃບລານເຕັມຕູ້ນະ ໃບລານ. ໂອ້ ເດ ຮອຍພະບາດ ຮອຍພະພຸດທະບາດ ຮອຍພະເກົ່າແກ່. ໂອ້ ເປັນຂະໝາກເກົ່າແກ່ ຂອງເກົ່າແກ່ ວັດຖຸບູຮານຂອງເກົ່າແກ່. ໂອ້ ເງິນສະໄໝໃດວະ ເງິນນີ້ແມ່ນສະໄໝໃດວະ ເງິນນີ້ວະ ສະໄໝໃດ ເງິນ 500 ຫຍັງ. ໂອ້ ເງິນບັກຫຼາຍເນາະ. ເງິນເກົ່າແກ່.